ສະບາຍດີພີ່ນ້ອງ ສະບາຍດີພີ່ນ້ອງເໝິດສູ່ຄູ່ສູ່ຄົນພີ່ນ້ອງ. ມື້ນີ້ມາບ້ານພີ່ນ້ອງ ມາຢາມບ້ານແລງໆ ມາຢາມແມ່ໃຫຍ່ ຄິດຮອດເພິ່ນ. ປົກກະຕິແລ້ວບ່າວນ້ອຍກໍຢູ່ໃນເມືອງພຸ້ນ ນອນຢູ່ບ່ອນເຮັດວຽກເລີຍພີ່ນ້ອງ ເພາະວ່າມັນໄກແດ່ ກໍເລີຍຢູ່ໃກ້ໆກັບບ່ອນເຮັດວຽກ. ນີ້ເຮືອນຊານບ້ານຊ່ອງ ເຮືອນນອນບ່ອນຢູ່ເດີພີ່ນ້ອງເດີ ຢູ່ບ້ານນອກບ້ານນາເຮົານີ້ແຫຼະ. ສາລະພັດສາລະເພ. ນີ້ຄືສວນ ສວນຄົວ ສວນຜັກເນາະ ສວນຜັກ. ຈັກໜ້ອຍກະກະວ່າຊິເອົານີ້ແຫຼະ ຜັກນີ້ເນາະ ເມືອ ພໍໄດ້ເຮັດກິນເລັກໆນ້ອຍໆໄປ ປະຢັດລາຍຈ່າຍໄປ. ສຳລັບໃນສວນຂອງບ່າວນ້ອຍກໍກຳລັງປູກໃໝ່ໆເນາະ. ຜູ້ປູກນີ້ກໍບໍ່ແມ່ນບ່າວນ້ອຍເດີພີ່ນ້ອງເອີຍ ແມ່ໃຫຍ່ ແມ່ໃຫຍ່ບ່າວນ້ອຍເພິ່ນປູກເນາະ. ນີ້ໆ ໃຫ້ຢູ່ແຕ່ເຮືອນ ຢູ່ຄົນດຽວເນາະ ຄົນດຽວ. ແມ່ກໍໄປກ່ຽວເຂົ້າພີ່ນ້ອງ ເນື່ອງຈາກວ່າແມ່ໄປກ່ຽວເຂົ້າ. ນີ້ຜັກຂະແຍງເພິ່ນ ກະວ່າຊິຕັດໆໆ ແລ້ວກະຊິກໍມັນດີໆ ເອົາໄວ້ ແບບວ່າຜັກຂະແຍງແຫ້ງວ່າຊັ້ນຊະ. ນີ້ພີ່ນ້ອງ ຜັກແພ້ວ ຜັກກາດ ຫອມບົວ ຫອມບົວ ນີ້ເນາະພີ່ນ້ອງເນາະ. ກໍບໍ່ມີຫຍັງຫຼາຍ ຖ້າວ່ານ້ອງນຸ່ງບ່າວນ້ອຍຢູ່ນີ້ກໍຊິ ເຂົາເຈົ້າກໍຊິປູກຫຼາຍ. ບາງຄົນກໍໄປຮ່ຳໄປຮຽນ ບາງຄົນກໍເອົາຜົວແຫຼະພີ່ນ້ອງ. ນີ້ແຫຼະ ນີ້ ບໍ່ມີຫຍັງມາກມາຍ ຖ່າຍວິດີໂອຫຼິ້ນ. ຜັກນອກ ນີ້ພີ່ນ້ອງ ຜັກນອກກຳລັງໃໝ່ໆ ໝາດໆໃໝ່ໆ. ຂາວທອງ ຜັກກາດນີ້ກຳລັງຍັງໃໝ່ໆ. ທຳໜ່ວຍ ຂອບອົກຂອບໃຈພີ່ນ້ອງທີ່ເຂົ້າມາເບິ່ງໝົດສູ່ຄູ່ສູ່ຄົນ.